ະບາຍດີຕອນເຊົ້າເດີພໍ່ແມ່ພີ່ນ້ອງ ພົບກັບຂ້ອຍແລະເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນເນາະ. ມື້ນີ້ອາກາດດີໆ ຝົນຕົກພໍດີລະ ຝົນຕົກລິນແຕ່ເຊົ້າ ແຕ່ບໍ່ແຮງດອກ ຕົກລິນໆໆ. ໜຶ້ງເຂົ້າຊະກ່ອນເນາະ ກ່ອນເຮັດເຂົ້າ. ບໍ່ໄດ້ຖ່າຍຄລິບຫຼາຍວັນເນາະ ເພາະວ່າໂທລະສັບຍັງເປັນຄືເກົ່າເນາະ ຖ່າຍຫຍັງກໍບໍ່ໄດ້ ຕ້ອງໄປຫາລົບຮູບເກົ່າໆອອກ ຄວາມຈຳມັນເຕັມ. ເຮັດຈັ່ງໃດຊິໄດ້ໂທລະສັບໃໝ່ເນາະ ເມື່ອຍລະ ທໍ້ກັບໂທລະສັບແຮງ. ບາງມື້ກໍຖ່າຍໄດ້ ບາງມື້ກໍຖ່າຍບໍ່ໄດ້ ນານໆເອົາລົງເທື່ອໜຶ່ງເນາະ ຢາກເອົາລົງທຸກວັນກໍບໍ່ໄດ້. ດຽວເຮົາຊິຕັກເຂົ້າເບືອໄວ້ເນາະ ມື້ນີ້ເຮົາຊິແກງໜໍ່ໄມ້ເດີ. ນີ້ເຂົ້າເບືອທີ່ ຈາກເຂົ້າທີ່ເຮົາມານີ້ແຫຼະ ຕັກເອົາໄວ້ຈັກໜ້ອຍ. ກ່ອນເຮົາຊິໄປແກງໜໍ່ໄມ້ ເຮົາຊິມາຕຽມເຄື່ອງມັນກ່ອນເນາະ. ເຮົາກໍບໍ່ໄດ້ໃສ່ຫຍັງຫຼາຍ ອັນນີ້ຍານາງ ເອີຍ ບໍ່ແມ່ນ ຜັກຂະແຍງ ຜັກຂະແຍງ ຜັກຂະແຍງທຳມະດາເນາະ ບໍ່ແມ່ນຜັກຂະແຍງນາ. ແລ້ວກໍເຫັດຫູໜູທີ່ເຮົາແຊ່ໄວ້ມື້ຄືນນີ້ ຕັດຕີນມັນອອກ ແລ້ວກໍເອົາມາລ້າງທຳຄວາມສະອາດ ແລ້ວກໍເອົາໄວ້ເພື່ອແກງ. ຕ້ອງຕັດຕີນມັນອອກ ຖ້າບໍ່ຕັດມັນແຫຍະ. ເຫັດອັນນີ້ເຂົາປູກໃສ່ຄອນ ອັນໃສ່ຂີ້ເລື່ອຍ ຊິມີເສດຂີ້ເລື່ອຍຕິດຢູ່ໃນຕີນມັນເນາະ ເຮົາຕ້ອງຕັດອອກ ເວລາກິນຈະບໍ່ແຫຍະ. ຝົນຕົກກໍເຊົາແລ້ວ ຕົກແຫຍະໆ ມັນຕົກລິນແບບຄ່ອຍໆ ມັນບໍ່ໄດ້ແຮງດອກ ໃຫ້ມັນຕົກຈາກໆ ມັນຈະໄດ້ເຢັນໆ. ກາງເວັນມາຮ້ອນໆ ສ່ຳບໍ່ແມ່ນຍາມຝົນ ສ່ຳຍາມຮ້ອນ. ດຽວຫັ້ນນະ ລ້າງຜັກຂະແຍງຂຶ້ນກ່ອນນະ ແລ້ວຊິທອດ ແກງເຫັດເນາະ. ລ້າງໃຫ້ສະອາດ. ຕຽມໄວ້. ມາ ເຮົາຊິມາຕຳເຂົ້າເບືອເນາະ ໃສ່ພິກແຫ້ງລົງໄປ. ສ່ວນໜໍ່ໄມ້ເຮົາຕົ້ມຈືດແລ້ວເນາະ ເຮົາຕົ້ມໄວ້ແຕ່ມື້ຄືນພຸ້ນແຫຼະ. ມື້ນີ້ມີແຕ່ຊິແກງເລີຍ. ເຂົ້າເບືອກໍໃສ່ໜ້ອຍໃສ່ຫຼາຍແລ້ວແຕ່ມັກ ໃຜມັກແບບຂຸ້ນໆກໍໃສ່ຫຼາຍໆເນາະ ຜູ້ໃດທີ່ບໍ່ມັກຂຸ້ນໆກໍບໍ່ຕ້ອງໃສ່ຫຼາຍ. ນີ້ໜໍ່ໄມ້ຂອງເຮົາເປັນແໜງໜໍ່ໄມ້ເນາະ ແໜງນ້ອຍໆ ມາທຸບ ແກງໜ້າຊິແຊບແບບຊີ້. ເຮົາກໍຊິເອົາເຫັດທີ່ເຮົາຕຽມມາໃສ່ໄວ້ເລີຍເນາະ ເພາະວ່າແກງແບບລວດເລັວ. ນີ້ ໃສ່ເຫັດຫູໜູລົງໄປເລີຍ ແລ້ວກໍຊິເອົານ້ຳຍານາງທີ່ເຮົາປັ່ນໄວ້ມາໃສ່ເລີຍ. ນີ້ນ້ຳຍານາງຂຽວໆ ເຮົາປັ່ນເອງມັນຊິຂຽວຄັກ ຖ້າວ່າຊື້ທີ່ເຂົາປັ່ນແລ້ວນະ ບໍ່ຂຽວເລີຍ ບໍ່ງາມ ມັນບໍ່ເຂັ້ມຂຸ້ນ. ເຮົາປິດຝາໄວ້ກ່ອນເນາະ ໃຫ້ມັນຮ້ອນ ແລ້ວກະຈັ່ງຊິປຸງ ຈັ່ງຊິໃສ່ນ້ຳເຂົ້າເບືອເນາະ. ໃຫ້ນ້ຳຢານາງມັນນັ້ນພົດກ່ອນເນາະ ປິດໄວ້ກ່ອນ. ນີ້ມາເບິ່ງເຂົ້າເຮົາສຸກແລ້ວເນາະ ເຮົາຊິຊອຍ ສຸກຮຽບຮ້ອຍ ເຂົ້າໜຽວຮ້ອນໆ. ນີ້ພົດແລ້ວເນາະ ເຮົາຊິມາປຸງບາດນີ້. ກ່ອນປຸງເຮົາຊິ ສ່ວນເຂົ້າເບືອເຮົາກະ ນີ້ໃສ່ນ້ຳ ນ້ຳຢານາງເຮົາຂຽວແຮງ ຈັ່ງນັ້ນເປັນຟອງເດ້. ເຮົາຊິປຸງກ່ອນເນາະ ນ້ຳປາແດກກະເບິດພໍດີຂວດໂຕນີ້ ແຕ່ວ່າມີຂວດໃໝ່ຢູ່. ໃສ່ລົງໄປ ນ້ຳປາຮ້າ ແກະຂວດໃໝ່ເນາະ ຂວດເກົ່າເບິດແລ້ວ. ເຮົາຊິໃສ່ສອງທັບພີພໍ ຕາມດ້ວຍເກືອ ອັນນີ້ເກືອເດີ ໃສ່ຈັກໜ້ອຍ. ອັນນີ້ໃສ່ຜົງຊູລົດເນາະ ແປ້ງນົວຂອງເຮົາ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍບໍ່ກິນ ໃສ່ໜ້ອຍມັນບໍ່ແຊບເນາະ ບໍ່ຢາກນະ. ນີ້ເຮົາປຸງໄດ້ຮຽບຮ້ອຍ ເຮົາກະຊິເທນ້ຳເຂົ້າເບືອທີ່ເຮົາເອົານ້ຳຢານາງແບບລະລາຍໄວ້ແລ້ວເນາະ. ນີ້ເທນ້ຳເຂົ້າເບືອລົງເລີຍ. ຖ້າເອົາລົງນ້ຳເຂົ້າເບືອແລ້ວ ເຮົາຕ້ອງຄົນເນາະ ເພາະວ່າດຽວມັນຊິຕິດກົ້ນໝໍ້. ນີ້ເອົາລົງນ້ຳເຂົ້າເບືອກັບບັກພິກກະໜ້າກິນຂຶ້ນມາເລີຍ. ແກງແໜງໜໍ່ໄມ້ນ້ອຍໆ ແຊບເດ້ຊິ ແກງແໜງມັນ. ຍອດມັນກະມີ ແຕ່ວ່າຢາກກິນແກງແໜງເນາະ ມັນມີທັງແໜງທັງຍອດ ຊື້ທັງສອງຢ່າງເລີຍ. ສ່ວນຍອດເຮົາຊິເຮັດໜໍ່ໄມ້ທຸງໄວ້ ສ່ວນແໜງເຮົາກະເອົາມາແກງສົດໆເລີຍນີ້. ດຽວລໍຢານາງກັບເຂົ້າເບືອມັນສຸກ ແລ້ວກະຄ່ອຍໃສ່ຜັກຂະແຍງ ຂັ້ນຕອນສຸດທ້າຍກະແລ້ວເນາະ. ແກງໜໍ່ໄມ້ເຮົາງ່າຍໆ ບໍ່ໄດ້ໃສ່ເນື້ອສັດອີ່ຫຍັງເນາະ ໃສ່ແຕ່ໜໍ່ໄມ້ກັບເຫັດຫູໜູ ແລ້ວກະແລ້ວເນາະ. ໝາກບວບ ໝາກອຶກະບໍ່ໄດ້ໃສ່ຊຸດນີ້. ສຽງພົດແຮງຂະໜາດ ບົວໆໆເລີຍນີ້. ແກງໜໍ່ໄມ້ເຮົາສຸກແລ້ວເນາະ ນີ້ ນ້ຳຢານາງຂຽວຂະໜາດ ແກງມັນເຂັ້ມຂຸ້ນ. ຫອມ. ນີ້ເຮົາໃສ່ຜັກຂະແຍງກະແລ້ວເນາະ ປຸງກະພໍດີແລ້ວ ບໍ່ໄດ້ເພີ່ມຫຍັງແລ້ວ. ໃສ່ຜັກຂະແຍງຫອມໆລົງໄປ. ແກງໜໍ່ໄມ້ຂອງເຮົາກະສຸກຮຽບຮ້ອຍ ຫອມກຸນ. ເດີ ມາກິນເຂົ້າເຊົ້ານຳກັນແຊບໆ. ຫ່າງຫາຍໄປຫຼາຍມື້ ຄິດຮອດກັນຢູ່ບໍ່? ໂທລະສັບຂ້າພະເຈົ້າກະຊິຕາຍແລ້ວ ກະເລີຍບໍ່ຄ່ອຍໄດ້ຖ່າຍຄລິບເນາະ. ນານໆຖ່າຍເທື່ອໜຶ່ງ ເພາະວ່າຖ່າຍທຸກວັນກະບໍ່ໄດ້ ຄວາມຈຳເຕັມ ຕ້ອງໄປຫາລົບອັນເກົ່າອອກກ່ອນ. ວັນນີ້ຢາກລົບຮູບລົບຫຍັງກະເສຍດາຍເນາະ. ກວ່າຊິໄດ້ຄລິບໜຶ່ງ ຖ່າຍໄດ້ປະມານ 10 ນາທີນີ້ແຫຼະ ຄັນ 10 ກວ່າ 12 13 14 ກະບໍ່ໄດ້ແລ້ວ. ຫອມດີ ໃສ່ຜັກຂະແຍງລົງໄປແລ້ວແຊບ. ແກງແບບບ້ານໆເນາະ ບໍ່ໄດ້ໃສ່ຫຍັງເນາະ ໝາກບວບກະບໍ່ໄດ້ໃສ່ ໝາກອຶກະບໍ່ໄດ້ໃສ່ ເນື້ອສັດກະບໍ່ໄດ້ໃສ່ເນາະ ໃສ່ແຕ່ເຫັດຫູໜູກັບໜໍ່ໄມ້ ແລ້ວກະຜັກຂະແຍງກະແລ້ວ ປຸງທຳມະດາເລີຍ. ດຽວຊິມເບິ່ງກ່ອນ. ຮ້ອນ. ໃສ່ຜັກຂະແຍງລົງໄປແລ້ວຫອມໆ ແຊບ ນົວຂະໜາດ. ນີ້ ເປັນຕາແຊບບໍ່ໜ້າຕາ? ໃຫ້ເບິ່ງໃກ້ໆເລີຍ ແກງໜໍ່ໄມ້ຂອງເຮົາ. ແກງແໜງໜໍ່ໄມ້ມື້ນີ້ແຊບແຮງ. ແໜງນ້ອຍໆ ສ່ຳນິ້ວມືເນາະ. ນີ້ ຫອມ. ຫອມຊື່ນໃຈ. ດຽວປິດແກັສກັນເນາະ ເພາະວ່າສຸກແລ້ວ. ຫອມ ຈະໃຫ້ທຸກຄົນໄດ້ກິນເນາະ ຕອນນີ້ຫອມແຮງ. ນີ້ເບິ່ງແບບໃກ້ໆເລີຍ ໃກ້ຊິດຊີວິດ ແກງໜໍ່ໄມ້ ແກງແບບບ້ານໆ ຊີ້ກໍແຊບ ແລະ ຫອມ. ນີ້ ມາເດີ ມາກິນເຂົ້າເຊົ້ານຳກັນບັດນີ້. ຄລິບນີ້ອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ. ຊ່ວຍເບິ່ງ ຊ່ວຍເປັນກຳລັງໃຈໃຫ້ຂ້ອຍແດ່ເດີ. ຂໍອະໄພນຳຫຼາຍໆນະ ເວົ້າຫຼາຍຄໍແຫ້ງ.